ປະກາດເຖິງນັກຮຽນທີ່ຮຽນຈົບ ມ.7 ໃນບັນດາແຂວງພາກເໜືອ, ຜົ້ງສາລີ, ຫົວພັນ, ຊຽງຂວາງ, ຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ໄຊຍະບູລີ ແລະ ຫຼວງພະບາງ ເລື່ອງການຮັບນັກສຶກສາໃໝ່ເຂົ້າຮຽນສົກປີ 2019 ຫາ 2020 ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ເລກທີ 03681/ກປ ລົງວັນທີ 2 ສິງຫາ 2017 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວວຽກງານຂອງວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ, ອີງຕາມທິດທາງແຜນການການກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດຂອງພັກລັດວາງອອກ, ອີງຕາມຍຸດທະສາດການປັບປຸງລະບົບການສຶກສາດ້ານກະສິກຳ ແລະ ປ່າໄມ້ ແຕ່ນີ້ຮອດປີ 2020 ຂອງກະຊວງກະສິກຳ ແລະ ປ່າໄມ້ວາງອອກ, ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ເປີດຮັບສະໝັກເອົານັກສຶກສາໃໝ່ປະຈຳສົກປີ 2019 ຫາ 2020. ດັ່ງນັ້ນ, ຈຶ່ງປະກາດມາຍັງນ້ອງໆນັກສຶກສາທີ່ຮຽນຈົບ ມ.7 ຢູ່ບັນດາແຂວງພາກເໜືອ ທີ່ມີຄວາມສົນໃຈຮຽນຫຼັກສູດຊັ້ນສູງກະສິກຳ ແລະ ປ່າໄມ້ເຂດເນີນສູງ ໃນຫ້າສາຂາວິຊາຮຽນຄືດັ່ງນີ້: 1 ສາຂາລ້ຽງສັດ, 2 ສາຂາປະມົງ, 3 ສາຂາປູກຝັງ, 4 ສາຂາປ່າໄມ້, 5 ສາຂາທຸລະກິດກະສິກຳ, ເຊິ່ງຈະເລີ່ມເປີດຮັບສະໝັກຕັ້ງແຕ່ວັນທີ 26 ເດືອນ 8 2019 ເຖິງວັນທີ 26 ເດືອນ 9 ປີ 2019 ປິດຮັບສະໝັກ. ໝາຍເຫດ: 1 ການປະກອບເອກະສານ, ຊີວະປະຫວັດນັກຮຽນ, ໃບຢັ້ງຢືນຈົບ ມ.7 ຫຼື ທຽບເທົ່າ, ໃບຢັ້ງຢືນທີ່ຢູ່, ໃບຢັ້ງຢືນສຸຂະພາບ, ໃບແຈ້ງໂທດ, ສຳເນົາສຳມະໂນຄົວ ແລະ ຮູບຂະໜາດ 3x4 ຈຳນວນສອງໃບ. 2 ເງື່ອນໄຂຂອງຜູ້ເຂົ້າຮຽນ, ລະດັບການສຶກສາ, ເປັນນັກຮຽນທີ່ຮຽນຈົບ ມ.7 ຫຼື ທຽບເທົ່າ, ດ້ານຄຸນສົມບັດ, ມີຄຸນສົມບັດດີ, ບໍ່ເຄີຍຕ້ອງໂທດມາກ່ອນ, ມີຄວາມມັກຮັກອາຊີບກະສິກຳ ແລະ ປ່າໄມ້, ດ້ານສຸຂະພາບ ແລະ ທັດສະນະອອກແຮງງານ, ບໍ່ເປັນພະຍາດຕິດແປດຊຳເຮື້ອ ຫຼື ບໍ່ເຄີຍຕິດຢາເສບຕິດ, ມີສຸຂະພາບແຂງແຮງ ແລະ ບໍ່ເປັນອຸປະສັກຕໍ່ການຮຽນ, ດຸໝັ່ນ, ສູ້ການສູ້ງານ, ເໝາະສົມໃນການຮຽນວິຊາຊີບນີ້. ເງື່ອນໄຂພິເສດສຳລັບເພດຍິງຊົນເຜົ່າ ແລະ ຜູ້ທຸກຍາກ, ມີທຶນສະໜັບສະໜູນການສຶກສາຈຳນວນໜຶ່ງ ແລະ ຫຼຸດຜ່ອນການຮຽນ ແລະ ຄ່າບໍລິການອື່ນໆ. ສົນໃຈຕິດຕໍ່ສອບຖາມໄດ້ທີ່ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ, ຕັ້ງຢູ່ເສັ້ນທາງເລກທີ 13 ເໜືອ, ຫຼັກທີ 20, ບ້ານວຽງສະຫວັນ, ນະຄອນຫຼວງພະບາງ, ແຂວງຫຼວງພະບາງ, ທາງໄປບ້ານປາກເຊືອງ, ໂທ 071 219 036, 020 553 77750, ແຟັກ 071 219 034, ຕູ້ ປນ 154. ອຳນວຍການວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ປທ ທອງສະໝຸດ ພູມມາສອນ.